ເລຂາຄະນະພັກນະຄອນຫຼວງຮ່າໂນ້ຍ ໄດ້ສົ່ງໂທລະເລກອວຍພອນປີໃໝ່ລາວ ມາເຖິງເລຂາຄະນະພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະການນຳ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ຈົ່ງມີພະລານາໄມທີ່ແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດ. ທ່ານ ຫງວຽນ ຍຸຍ ງອກ ກຳມະການກົມການເມືອງ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສົ່ງໂທລະເລກອວຍພອນປີໃໝ່ລາວ 2026 ມາເຖິງເລຂາຄະນະພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະການນຳ ແລະ ປະຊາຊົນຊາວນະຄອນຫຼວງວຽງຈັນ, ເຊິ່ງໂທລະເລກອວຍພອນມີເນື້ອໃນວ່າ ເນື່ອງໃນໂອກາດປະເພນີປີໃໝ່ລາວ ເຊິ່ງເປັນບຸນປະເພນີທີ່ສຳຄັນໃນຮອບປີຂອງປະຊາຊົນລາວບັນດາເຜົ່າ, ຕາງໜ້າໃຫ້ອົງຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວນະຄອນຫຼວງຮ່າໂນ້ຍ, ຂ້າພະເຈົ້າຂໍສົ່ງຄຳອວຍພອນອັນດີງາມມາຍັງສະຫາຍ ແລະ ຜ່ານສະຫາຍໄປຍັງອົງຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວນະຄອນຫຼວງວຽງຈັນ. ຂ້າພະເຈົ້າຂໍສະແດງຄວາມຍິນດີຢ່າງຍິ່ງ ເນື່ອງໃນໂອກາດທີ່ສະຫາຍໄດ້ຮັບເລືອກຕັ້ງເປັນປະທານສະພາປະຊາຊົນນະຄອນຫຼວງວຽງຈັນສະໄໝທີ 5. ໃນຊຸມປີຜ່ານມາ, ການພົວພັນມິດຕະພາບລະຫວ່າງນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ ໄດ້ຮັບການສົ່ງເສີມຢ່າງຕໍ່ເນື່ອງ ໃນການຜັນຂະຫຍາຍການເຄື່ອນໄຫວແລກປ່ຽນຄະນະຜູ້ແທນ, ກໍຄືບັນດາການເຄື່ອນໄຫວການຮ່ວມມືສອງຝ່າຍ, ສົ່ງເສີມການເຕີບໂຕທາງດ້ານເສດຖະກິດການເມືອງ, ຊີວິດການເປັນຢູ່ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ໂດຍສະເພາະແມ່ນອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ທີ່ໄດ້ລົງນາມໃນບົດບັນທຶກການຮ່ວມມືໄລຍະປີ 2026 ຫາ 2030 ເປີດໄລຍະໃໝ່ການຮ່ວມມືໃຫ້ນັບມື້ນັບເລິກເຊິ່ງຂຶ້ນເລື້ອຍໆ. ຂ້າພະເຈົ້າເຊື່ອໝັ້ນວ່າປີ 2026 ໃນຊຸມປີຕໍ່ໜ້າ, ການພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ ກໍຄືສອງນະຄອນຫຼວງຈະນັບມື້ນັບແໜ້ນແຟ້ນ ແລະ ພັດທະນາຕື່ມອີກໃນຫຼາຍຂົງເຂດການຮ່ວມມື. ອີກເທື່ອໜຶ່ງ, ຕາງໜ້າໃຫ້ອົງຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວນະຄອນຫຼວງຮ່າໂນ້ຍ, ຂ້າພະເຈົ້າຂໍອວຍພອນໃຫ້ສະຫາຍຈົ່ງມີພະລານາໄມສົມບູນແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດ. ອວຍພອນໃຫ້ນະຄອນຫຼວງວຽງຈັນຈົ່ງຮຸ່ງເຮືອງສີວິໄລ. ອວຍພອນໃຫ້ຄວາມສາມັກຄີມິດຕະພາບລະຫວ່າງສອງພັກສອງລັດ ກໍຄືສອງນະຄອນຫຼວງ, ນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ ຈົ່ງຈະເລີນງອກງາມ, ສວຍສົດງົດງາມ, ໝັ້ນຄົງທະນົງແກ່ນຕະຫຼອດການລະນານ.